ພາບອັນນີ້ແຫຼະເນາະ. ໂດຍ. ມັນຫຍັງຊັ້ນ? ອັນນີ້ເປັນຂອງເຈນ ເປັນລູກຂ້ອຍດອກ. ຫຼັງມາໄຂ່ຕົວນີ້ເນາະ. ມີນີ້ ສີ່ບໍ່? 20 ແພັກເນາະ. ບໍ່ ຊຸດໃຫຍ່ເລີຍມື້ນີ້ເນາະ. ເອົາ ພີ່ນ້ອງເອີຍ ເອົາຢູ່ໂຮງສີໃກ້ໆນີ້ເລີຍ. ໂທ້ ຂາຍເອົາ ຄາ ເພິ່ນມາສົ່ງເຂົ້າຢູ່ຮ້ານເລີຍ ພີ່ນ້ອງເອີຍເນາະ ຫ້າກະສອບ. ເອົາ ພີ່ນ້ອງເອີຍເນາະ ອັນນີ້ມີແຕ່ມອບໃຫ້ທາງແມ່ອານົນໄດ້ບາດນີ້ເນາະ ຈັດການເຮັດຕໍ່ບາດນີ້ເນາະ. ດຽວຂ້ອຍຈັດໃສ່ຊຸດໃຫ້. ຖົງໜຶ່ງ ຖົງລະອັນ 4 ໂລ ຊຸດ ເຂົ້ານະ 4 ໂລ. ເຂົ້າ ເພິ່ນເອົາເຄື່ອງ ເປັນເງິນມາມ່າເດ້ ເຮົາໃສ່ແນວໃດ ອັນນີ້ບໍ່? ກາບສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີ ພີ່ນ້ອງເດີ. ພົບພໍ້ກັບຊ່ອງບ່າວແສນເນາະ ຕອນສວຍໆ ພີ່ນ້ອງເອີຍເນາະ. ມື້ນີ້ກະອອກມາຊື້ເຄື່ອງ ພີ່ນ້ອງເອີຍ ຊື້ເຄື່ອງ ຊື້ມາມ່າ ປາກະປ໋ອງເນາະ. ຕອນນີ້ກະເລາະຊື້ປາກະປ໋ອງ ພີ່ນ້ອງເອີຍ ຍັງບໍ່ທັນໄດ້ໄດ້ເນາະ. ປາກະປ໋ອງທີ່ວ່າເຮົາຢາກໄດ້ຊີ້ນະ ພີ່ນ້ອງເອີຍ ມັນມີຫຼາຍລາຄາປາກະປ໋ອງນະເນາະ. ປາກະປ໋ອງໂລຊາ ລາຄາມັນກະຈະແພງ 150,000 ພີ່ນ້ອງເອີຍເນາະ. ປາກະປ໋ອງມັນສາມແມ່ຄົວກະແຜ່ນລະ 150,000 ພີ່ນ້ອງເອີຍ. ປາກະປ໋ອງທີ່ເຮົາອັນເລາະຊື້ກະຄືເຮືອໄທເນາະ ເຮືອໄທລາຄາເພິ່ນກະຈະກັນເອງແດ່ ພີ່ນ້ອງເອີຍເນາະ. ມັນກະຈະບໍ່ແພງປານໃດ ກະບາງຮ້ານກະບໍ່ມີ ບາງຮ້ານກະມີ ກຳລັງໄດ້ 12 ແພັກ ພີ່ນ້ອງເອີຍເນາະ. ເພາະວ່າເຮົາຈະຊື້ 20 ແພັກ ພີ່ນ້ອງເອີຍ. ແຕ່ວ່າມາມ່ານີ້ກະໄດ້ຄົບໄປແລ້ວເນາະ ຍັງອັນປາກະປ໋ອງບາດນີ້ ພີ່ນ້ອງເອີຍ. ແລ້ວກະເຂົ້າ ເຂົ້ານີ້ກະຊິເມືອຊື້ຢູ່ໃກ້ບ້ານເພິ່ນແຫຼະເນາະ ຊື້ຢູ່ໂຮງສີໃກ້ເຮືອນນັ້ນແຫຼະ ພີ່ນ້ອງເອີຍ. ພໍດີວ່າມື້ນີ້ເນາະ ພີ່ນ້ອງເນາະ ທາງບ່າວແສນອອກມາຊື້ເຄື່ອງກະຕຽມໄວ້ເນາະ ໄປຊື້ເຄື່ອງຕຽມຂຶ້ນເຊໂປນ ພີ່ນ້ອງເອີຍເນາະ ຊື້ເຄື່ອງແຈກເນາະ ຫຼືວ່າເຮັດຊຸດຍັງຊີບ ພີ່ນ້ອງເອີຍເນາະ. ທາງແມ່ຕູ້ອານົນ ຫຼືວ່າທາງແມ່ຮັກບ່າວແສນ ແລ້ວກະທາງແມ່ເຄ ເພິ່ນໄດ້ຝາກເງິນມາໃຫ້ຊື້ຊຸດເນາະ ຍັງຊີບນີ້ແຫຼະ ພີ່ນ້ອງເອີຍເນາະ. ດຽວບ່າວແສນຊິແຈ້ງພີ່ແຈ້ງນ້ອງເນາະ ຊິຂຶ້ນໄປເຊໂປນອີກເດີ ພີ່ນ້ອງເດີ. ເດີນທາງມື້ອື່ນ ມື້ນີ້ເຮົາກະຊື້ເຄື່ອງຊື້ຂອງຕຽມໄວ້ ພີ່ນ້ອງເອີຍເນາະ. ກະມີຢູ່ ມີເຂົ້າ ເຂົ້ານີ້ລວມ ບ່າວແສນຊິເວົ້າຍອດລວມກ່ອນເນາະ ແຕ່ວ່າມັນກະເປັນສອງສ່ວນເດ້ ສອງຜູ້ໃຫຍ່ເນາະ ພີ່ນ້ອງເອີຍ. ແມ່ຕັງແມ່ຕູ້ອານົນນະ ຫຼືວ່າທາງແມ່ຮັກບ່າວແສນນະ ແມ່ນເຂົ້າ 200 ໂລເນາະ ແລ້ວກະປາກະປ໋ອງ 20 ແພັກ ແລ້ວກະມາມ່າ 15 ແກັດ ພີ່ນ້ອງເອີຍເນາະ. ແລ້ວກະທາງແມ່ເຄພໍ່ຈີ ເຂົ້າສອບໜຶ່ງເນາະ ຫຼືວ່າເຂົ້າ 50 ໂລ ແລ້ວກະຊື້ເຄື່ອງຄົວເນາະ ຊື້ເຄື່ອງຄົວ ວ່າເຮົາຊິຈັດແຈງໄດ້ຈັກຊຸດຫັ້ນນະ ພີ່ນ້ອງເອີຍເນາະ. ໃນເຂົ້າ 50 ສອບ ເອີຍ ໃນເຂົ້າ 50 ກິໂລນີ້ແຫຼະ ພີ່ນ້ອງເອີຍເນາະ. ໂດຍລວມແລ້ວກະເຮົາຈະຈັດເປັນຊຸດໜຶ່ງ 4 ກິໂລ ພີ່ນ້ອງເອີຍເນາະ. ທາງແມ່ຕູ້ອານົນເພິ່ນຝາກບອກມາວ່າເອົາຊຸດລະ 4 ກິໂລ ກະໂດຍລວມແລ້ວກະພໍດີ ລວມທັງຂອງແມ່ເຄ ລວມທັງຂອງອັນແມ່ຕູ້ອານົນນະ ພໍດີໄດ້ 60 ປາຍພີ່ນ້ອງເອີຍເນາະ 62 ຊຸດ ເພາະວ່າເຂົ້າສອບໜຶ່ງເຮົາເຮັດເປັນ 4 ໂລພີ່ນ້ອງເນາະ 4 ກິໂລ ກໍຖືວ່າພໍໄດ້ບັນເທົາໄປຫຼາຍເຕີບພີ່ນ້ອງເນາະ ໄດ້ມາສອງເທື່ອວ່າຊັ້ນຊະເນາະ ກະໂອເຄແຫຼະພີ່ນ້ອງເອີຍເນາະ ຂຶ້ນໄປຮອບນີ້ກະດີມຸກດີໃຈເດີພີ່ນ້ອງເດີ ທີ່ວ່າທາງບ່າວແສນກະມີ ພີ່ນ້ອງເອີຍເນາະ ພໍດີຈະຂຶ້ນໄປເຊໂປນໄປແຈກເຄື່ອງອີກພີ່ນ້ອງເອີຍເນາະ ກະຂຶ້ນໄປຮອບນີ້ກະດີມຸກດີໃຈ ທີ່ວ່າທາງແມ່ຮັກ ແລະກະທາງແມ່ເຄ ໄດ້ຈັດແຈງຊຸດຍັງຊີບໃຫ້ໄປແຈກຢາຍໃຫ້ກັບຄອບຄົວຢູ່ເຂດຊົນນະບົດ ທີ່ວ່າເພິ່ນຂາດແຄນເລື່ອງເຂົ້າ ຫຼັກໆອີ່ຫຼີກະເຮົາຂຶ້ນໄປທາງນັ້ນນະ ແມ່ນບໍ່ມີເຂົ້າມີນ້ຳພີ່ນ້ອງເອີຍເນາະ ເຂົ້ານີ້ແຫຼະ ຫຼັກໆອີ່ຫຼີຄືເຂົ້າສຸດແຫຼະພີ່ນ້ອງເອີຍເນາະ ເພາະວ່າເພິ່ນບໍ່ໄດ້ເຮັດໄຮ່ເຮັດນາເດ້ແຖວນັ້ນນະ ແຕ່ວ່າບ່າວແສນຂຶ້ນໄປຮອບກີ້ນີ້ນະ ບໍ່ໄດ້ມີຫຍັງ ເພາະວ່າທາງບ່າວແສນກໍບໍ່ໄດ້ແຈ້ງພີ່ແຈ້ງນ້ອງວ່າຊິຂຶ້ນໄປເຊໂປນຫັ້ນນະພີ່ນ້ອງເອີຍ ກໍບໍ່ໄດ້ວ່າຊິຂຶ້ນໄປເຊໂປນທີ່ນະ ຂຶ້ນໄປໂລດຫັ້ນນະພີ່ນ້ອງເອີຍເນາະ ກະຮອບນີ້ກໍຂຶ້ນໄປກະແຈ້ງບອກພີ່ບອກນ້ອງນຳວ່າຊິຂຶ້ນໄປເຊໂປນຮອບນີ້ພີ່ນ້ອງເອີຍ ຕິດຕາມເບິ່ງນຳກັນ ຝາກເປັນກຳລັງໃຈໃຫ້ແດ່ເດີພີ່ນ້ອງເດີເນາະ. ເອົາ ພີ່ນ້ອງເອີຍ ດຽວບ່າວແສນລົງໄປຊື້ເຄື່ອງກ່ອນເນາະ ໄປ. ເອົາ ພີ່ນ້ອງເອີຍ ຕອນນີ້ກໍມາຮອດເຮືອນແລ້ວພີ່ນ້ອງເອີຍເນາະ ແດດແຮມປຽງໆເນາະ ໂທ້ ໂອ້ ເບິ່ງແດ່ຕີນລົດນະ ຕີນລົດເກືອບອັນຫົວສຸບລົງໄປຫັ້ນ ເກືອບຫົວສຸບລົງໄປນີ້ເນາະ ໂອ້ ໄປຫາລົດລາກອອກ ໂອ້ຍ ພີ່ນ້ອງ ຂຶ້ນບໍ່ໄດ້ເດ້ ມັນຂຶ້ນລົງໄດ້ລະ ຍາກເຕີບແຫຼະ ໄປ ເປີດເຄື່ອງລົງກ່ອນ ພີ່ນ້ອງເອີຍເນາະ ສະບາຍດີເດີ ໂອ້ຍ ມື້ນີ້ມີອໍເດີເຂົ້າເນາະ ພີ່ນ້ອງເອີຍ ອໍເດີໃຫຍ່ ເດີເຂົ້າ ອັນນີ້ຮ້ານຄ້າເຮົາກະ ອັນ ເປີດຮ້ານເລີຍ ພີ່ນ້ອງເອີຍ ເອົາປີນີ້ບໍ່? ໂດຍ ຕັ້ງແຕ່ເປີດຮ້ານເລີຍ ເຈົ້າຄ່ອຍໆ ກ່ອນເນາະ ເອົາເຄື່ອງລົງກ່ອນ. ພາກັນເລາະຫາຊື້ປາກະປ໋ອງທົ່ວຕະຫຼາດພີ່ນ້ອງເອີຍເນາະ ຢາກໄດ້ປາກະປ໋ອງແບບນີ້ນະ ນີ້ມັນບໍ່ມີ ຫາຍາກເນາະ ເບິດນະ ກັບຮ້ານນັ້ນເພິ່ນເຄີຍຂາຍນະ ເພິ່ນມັນປິດ ກໍ ເພິ່ນປິດເດ້ ປິດຄົນຈີນເດ້ ເອົາເຄື່ອງລົງກ່ອນພີ່ນ້ອງເອີຍ. ພາມານີ້ແຫຼະເນາະ ໂດຍ ຕົວນີ້ກະມັງຄຸດບໍ່? ມີແຕ່ເອົາລົງໄວ້ ລົງໄວ້ ຮະ ລົງໄວ້ ລົງໄວ້ເນາະ ແລ້ວກໍຈັ່ງລຽງ ພາສາແບບລວມເຮັດພີ່ນ້ອງເອີຍເນາະ ສາມແມ່ຄົວກໍມີລຸ້ນນີ້ ສາມແມ່ຄົວເພີ່ມໃສ່ອີກ ສີ່ແພັກບໍ່? ແມ່ນ ເພາະວ່າຕົວນີ້ມັນຈະລາຄາແພງແດ່ຕົວນີ້ ຫາຊື້ແບບອັນຕົວນີ້ນະມັນບໍ່ມີ ໂອ້ ມັນໄດ້ບໍ່ຫຼາຍ ເຄາະໃຫ້ຈົນເບິດ ເຄາະໃຫ້ຈົນເບິດຕິ ແມ່ນ ພາກັນອອກໄປແຕ່ເຊົ້າພີ່ນ້ອງເອີຍເນາະ ມາຈົນທ່ຽງ ເຂົ້າກໍບໍ່ໄດ້ກິນ ໂອ້ຍ ແລ້ວເຮົາຈຶ່ງລຽງໃຫ້ໄດ້ເນາະ ໄດ້ຈຶ່ງລຽງ ເອົາລົງກ່ອນ ມັນຍັງເຊີນ ອັນນີ້ເປັນຂອງເຈນ ເປັນລູກຂ້ອຍດອກ ຍັງ ເອົາໃສ່ກະສອບເອົາດອກ ມັນຈະແຈກ ມັນຈະບໍ່ຂາດກັນນະ. ມາມ່າ ຍັງມາມ່າ ຊອສ ເກືອ ໄປໃສໄປນາບໍ່? ກຳລັງມາ ໄຂ່ຕົວນີ້ເນາະ ມີນີ້ ຈັກມັດກໍມີນີ້? ສີ່ບໍ່? 20 ແມັດເນາະ ບໍ່? ແຕ່ຕາມມັດຂອງມັນເອງມັນກໍບໍ່ຮອດ. ໄປ ພີ່ນ້ອງ ອຶບ ອໍ ໂທ້ ເບຍ ອໍ ມີ ກອງຊ້າງ ກອງຊ້າງ ອໍ ເອົາຈັກກ່ອງເນາະ? ສອງກ່ອງ. ນີ້ເນາະ. ໃສ່ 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 1080 ຈ່າຍ ປອງ ປອງ 20 ຍັງເຫຼືອປອງ 10. ເອີ ຍັງວ່າໄດ້ກິນເຂົ້າລະເບີ ສະໝອງບໍ່ທຳງານ. ເປຍັງບໍ່ໄດ້ກິນຕິ ເປຍັງບໍ່ໄດ້ກິນເດ້ພີ່ນ້ອງ. ເປຍັງບໍ່ໄດ້ກິນເຂົ້າເລີຍ. ອອກໄປຊື້ເຄື່ອງແຕ່ເຊົ້າໆເນາະ. ເອີ ມັນລຸ່ມກໍໄດ້ ມັນຮົ່ມເລີຍເດ້. ຕຶບ ຊຸດໃຫຍ່ເລີຍມື້ນີ້ເນາະ. ທາງບໍ່? ຕັ້ງຂຶ້ນນີ້ຫວາ? ເອົາລົງມາລຸ່ມພີ້ກໍໄດ້. ບໍ່ ໃຫ້ມັນເຫັນເດ້ ຖ່າຍຮູບກ່ອນ. ແກະອອກກໍໄດ້ ປາກກະປ໋ອງໃຫ້ເຫັນ. ດຽວໄປເອົາ ໃຫ້ເພິ່ນເອົາເຂົ້າມາກ່ອນ. ເອົາເຂົ້າມາ. ດຽວເອົາລົດເຂົ້າໄປໂຮມແລ້ວກໍດຽວພັກໄວ້ກ່ອນ. ຍັງບໍ່ເບິດເດ້. ເອົາ ຕົວນີ້ບໍ່ແມ່ນເດ້ຕົວນີ້ເນາະ. ຍັງບໍ່ເບິດເດ້. ອຶບ ເປັນງົວຫຍັງກໍແມ່ນເບິດເນາະ. ໃຈເຢັນ ໃຈເຢັນ. ໂອ້ໂຫ ໃຈເຢັນ ໃຈເຢັນ. ກິນຢູ່ໄດ້ ເຂົ້າເຊົ້າຍັງບໍ່ໄດ້ກິນ ມັນກິນບໍ່ໄດ້ນະ. ເອີ ໃຈເຢັນໆເດີ. ເອີ ໂອເຄ ດຽວໄປບອກໃຫ້ເພິ່ນຍູ້ເຂົ້າມາໃຫ້ກ່ອນ. ໂດຍ ເຂົ້າຈັກສອບ? ເຂົ້າຫ້າສອບ ເຂົ້າຫ້າສອບ ເນາະ. ວ່າເຮົາພັກກິນເຂົ້າຄືກັນຈ້ະ. ຮະ ໄປບອກເພິ່ນໄວ້ ເອົາໄປ. ເອົາ ພີ່ນ້ອງເອີຍເນາະ ຕອນນີ້ເພິ່ນກໍມາສົ່ງເຂົ້າ ພີ່ນ້ອງເອີຍ. ເອົາຢູ່ໂຮງສີໃກ້ໆນີ້ເລີຍ. ໂທ້ ຂາຍເອົາ ຄາ ເພິ່ນມາສົ່ງເຂົ້າຢູ່ຮ້ານເລີຍ ພີ່ນ້ອງເອີຍເນາະ. ຫ້າກະສອບ 50 ໂລ ເຂົ້າ 50 ໂລ ພີ່ນ້ອງເອີຍເນາະ ກະສອບລະ 50 ໂລ. ໂອເຄ ຂອບໃຈຫຼາຍໆເດີ ຂອບໃຈຫຼາຍໆ. ນີ້ພີ່ນ້ອງເອີຍເນາະ ເພິ່ນມາສົ່ງເຂົ້າຫ້າກະສອບເນາະ. ໂອ້ ອັນນີ້ກະກຳລັງກິນເຂົ້າ. ມາກິນເຂົ້າ ກິນເຂົ້າກ່ອນເນາະ. ສະບາຍດີເດີ ເຕີມພະລັງງານກ່ອນ ຈັ່ງເຮັດວຽກເນາະ. ຍັງບໍ່ທັນໄດ້ກິນເຂົ້າເຊົ້າເລີຍພີ່ນ້ອງເອີຍເນາະ. ກິນເຂົ້າແລ້ວກໍຈັ່ງພາກັນ ຮະ ເຂົ້າເຊົ້າ ເຂົ້າທ່ຽງ. ເຄື່ອງເຕົາໃຫຍ່ນະ. ເອົາເຕົາໃຫຍ່ມື້ນັ້ນບໍ່? ແມ່ນ. ເອົາອີກບໍ່? ໄປ ຂຶ້ນໄປລອບນີ້ເອົາລົງມາອີກບໍ່? ເອົາມານີ້ເດີ. ຍັງຍອດໜຶ່ງມາແລ້ວແກ. ຍັງອີກຍອດໜຶ່ງເນາະ. ຊ່ວຍກິນໄດ້ດົນໄດ້ເນາະ. ປ່ຽນຈາກເຕົາເປັນໜູໄດ້ບໍ່? ໜູບໍ່ມີ. ແກງເນາະ ບໍ່ມີ. ບໍ່ມີ ງານມັນເດັດ. ເອົາ ມີແຕ່ວ່າກິນເຂົ້າກິນນ້ຳແລ້ວກໍພາກັນ ນີ້ແຫຼະພີ່ນ້ອງ ຈັດຊຸດນີ້ໄວ້ເນາະ. ຂ້ອຍຢູ່ແຮງກໍຕ້ອງ ຈັດຊຸດນີ້ໄວ້ກໍແມ່ນມື້ອື່ນ ມື້ອື່ນກໍເດີນທາງພີ່ນ້ອງເອີຍ. ຂຶ້ນໄປເຊໂປນອີກແລ້ວ. ຂຶ້ນໄປລອບນີ້ກໍມີຊຸດຍັງຊີບເນາະ ຂຶ້ນໄປນຳພີ່ນ້ອງເອີຍ. ແຄ່ໃນອຸ່ນໃຈແດ່ບາດນີ້. ເອີ ຂຶ້ນໄປຄືດີໂລດ ບໍ່ມີຊຸດຍັງຊີບພີ່ນ້ອງເອີຍເນາະ. ແຕ່ເຮົາກໍບໍ່ໄດ້ແຈ້ງແດ່. ແມ່ນ. ພາກັນຂຶ້ນໄປໂລດເນາະ. ພາກັນໄປເບິ່ງທາງໄວ້ ພາກັນໄປເບິ່ງໄວ້ກ່ອນຊີ້ນະ. ເຮົາຍັງບໍ່ຮູ້ຈັກວ່າຊິເປັນແບບໃດ. ເອົາໄປບັດນີ້ ໃຄແນ່ຈັກເດ້ ມັນງ່າຍຢູ່ດອກບັດນີ້. ໂດຍ ໄປຊະພີ່ນ້ອງເອີຍເນາະ ຂໍອະນຸຍາດກິນເຂົ້າກ່ອນເດີພີ່ນ້ອງເດີ. ເອົາ ພີ່ນ້ອງເອີຍເນາະ ອັນນີ້ມີແຕ່ມອບໃຫ້ທາງແມ່ອານົນໄດ້ບາດນີ້ເນາະ ຈັດການເຮັດຕໍ່ບາດນີ້ເນາະ. ດຽວຂ້ອຍຈັດໃສ່ຊຸດໃຫ້. ຖົງໜຶ່ງ ຖົງລະອັນ 4 ໂລ ຊຸດ ເຂົ້ານະ 4 ໂລ. ເຂົ້າ ເພິ່ນເອົາເຄື່ອງ ເປັນເງິນມາມ່າເດ້ ເຮົາໃສ່ແນວໃດ? ອັນນີ້ບໍ່? ເອົາເຄື່ອງໃຫ້ເພິ່ນກ່ອນ ໃສ່ຖົງ. ເອົາ ດຽວເດີ 48 ໂອເຄ. ອັນມາມ່ານີ້ເຮົາຊິໃສ່ແບບໃດ? ມາມ່າກໍໃສ່ນຳກັນເລີຍກໍໄດ້. ແຕ່ວ່າບໍ່ໃສ່ໃນຖົງເຂົ້າ ແຕ່ວ່າຈັດໃສ່ຖົງຢາງຕ່າງຫາກຫັ້ນນະ. ຊຸດຕ່າງຫາກເນາະ. ໃສ່ຊຸດຕ່າງຫາກ ໄປຊຸດໃສ່ກັບເຂົ້າເນາະ. ໃຫ້ເປັນຄູ່ກັບເຂົ້າຊີ້ນະ. ໂດຍ ໂດຍ. ອັນນີ້ເອົາຖົງລະ 4 ໂລເນາະ. ເພາະວ່າມັນມີສອງແບບເດ້ ໂຕໜຶ່ງນະ ອີກອັນເຈົ້າໜຶ່ງນະ ຈະມີເຄື່ອງຄົວນຳ. ໂດຍ. ເພາະວ່າມີສອງທ່ານພີ່ນ້ອງເນາະ. ໂດຍ. ສອງທ່ານ ແມ່ເຄກັບອັນແມ່ຕູ້ອານົນ ທາງແມ່ຮັກເພິ່ນສົມທົບເຂົ້າມາ. ຊຸດຂອງແມ່ຕູ້ກໍມີແຕ່ ມີສາມຢ່າງ ມາມ່າເນາະ ປາກະປ໋ອງ ແລະເຂົ້າເນາະ. ແມ່ນໆ ມີສາມຢ່າງ. ສ່ວນຂອງຜູ້ໃຫຍ່ອີກທ່ານໜຶ່ງກໍເປັນຊຸດຄົວເນາະ. ຊຸດຄົວເລີຍ ຊຸດຄົວ ແລ້ວກໍມີທັງປາກະປ໋ອງ ແລ້ວກໍມາມ່າ ແລ້ວກໍເຂົ້າ. ແລ້ວກໍເຂົ້າກໍເຮັດ 4 ໂລຄືກັນເລີຍ. 4 ໂລຄືກັນເລີຍ ເຮັດ 4 ໂລ ແລ້ວກໍມີແຕ່ວ່າມີຄົບເຄື່ອງຄົວ. ພໍດີໄດ້ໄປເອົາໄປແຈກພ້ອມກັນເນາະ. ແມ່ນ ເອົາໄປແຈກພ້ອມກັນເລີຍພີ່ນ້ອງເອີຍເນາະ. ອໍເດີຊຸດໃຫຍ່ພີ່ນ້ອງເອີຍເນາະ. ມື້ນີ້ກໍໄດ້ ແຕ່ວ່າຂອບຄຸນ ຂອບຄຸນທາງຜູ້ໃຫຍ່ເດີ. ໂດຍ ໂດຍ. ແມ່ນ້ອງອານົນເນາະ ອາຫານນ້ອຍຄອຍທາງ. ອາຫານນ້ອຍຄອຍທາງ. ຕັ້ງແຕ່ເປີດຮ້ານມາກໍມີມື້ນີ້ທີ່ວ່າ ເປັນໄດ້ອໍເດີໃຫຍ່ພີ່ນ້ອງເອີຍເນາະ. ໂດຍ. ຂອບຄຸນ ຂອບຄຸນທາງແມ່ຮັກເນາະ ແລ້ວກໍທາງຜູ້ໃຫຍ່ຢູ່ຕ່າງປະເທດພີ່ນ້ອງ. ແມ່ເຄ 4G. ອໍ ແມ່ເຄ 4G ເນາະ. ຂໍໃຫ້ຢູ່ດີມີແຮງເນາະ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເດີ ທັງພໍ່ກັບແມ່ທັງສອງທ່ານເນາະ. ໂດຍ. ຂໍໃຫ້ມີສຸຂະພາບທີ່ແຂງແຮງ ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານຍືນຍາວຕໍ່ໄປເນາະ. ສາທຸ. ໂດຍ. ໂດຍ ຕື່ນເຕັ້ນໄປນ້ອງນົນ ກໍເຄີຍມີຊຸດຍັງຊີບຫຼາຍນີ້ຈັກເທື່ອພີ່ນ້ອງເອີຍເນາະ. ໂດຍ. ຕັ້ງແຕ່ເປີດຮ້ານມາ ກໍມີຄັ້ງນີ້ແຫຼະ ຖືວ່າຫຼາຍສົມຄວນ. ແຕ່ຈັດແຈງເບິ່ງເນາະວ່າຊິ ໂດຍ ອັນຈັ່ງໃດພີ່ນ້ອງເອີຍ. ໂດຍ ເປັນປາກະປ໋ອງນີ້ເຮົາກໍໃສ່ນຳຊຸດເລີຍເນາະ ວ່າຊັ້ນເນາະ ສະເລ່ຍເນາະ. ແມ່ນ ນີ້ກໍໃສ່ນຳກັນເລີຍ. ນີ້ເປັນໝີ່ມາມ່າພີ່ນ້ອງເອີຍເນາະ. ໂດຍ. ກໍຊິເຮັດເປັນຊຸດເປັນຊຸດໄວ້ເລີຍ ມັນຈະງ່າຍ ເວລາເຮົາເອົາໃຫ້ມັນກໍບໍ່ໄດ້ມາສີກມາແກະຊີ້ນະ. ເທື່ອມັນບໍ່ທັນເດ້ຊັ້ນເນາະ. ມື້ໃດເຈົ້າໄປບັດ? ມື້ອື່ນພຸ້ນໃດ. ມື້ອື່ນບໍ່? ມື້ອື່ນເດີນທາງ. ບໍ່ໄດ້ ເອົາ ມີເວລາໃຫ້ຂ້ອຍຕຽມແດ່ຫັ້ນນະ. ພີ່ນ້ອງເອີຍ ມື້ອື່ນແມ່ນ ທັນຢູ່ແລ້ວກະ ໄປຊະເນາະ. ດຽວຂ້ອຍຊິສຳແຫຼະດອກບັດນີ້. ດຽວຊິສຳແຫຼະເອງ. ຈັດການເລີຍພີ່ນ້ອງເອີຍເນາະ. ໂດຍ ອັນນີ້ກໍຈະເປັນທາງຂອງແມ່ເຄ 4G ເນາະພີ່ນ້ອງເອີຍເນາະ. ມີຊຸດ ເປັນເຄື່ອງຄົວພີ່ນ້ອງເອີຍ. ເປັນພວກເກືອ ນ້ຳປູນ້ຳປາ ແລ້ວກໍໝາກພິກພີ່ນ້ອງເອີຍເນາະ. ໂດຍ ກໍຊິເຮັດເປັນຊຸດໄວ້ ໝາກພິກກໍຍັງຢູ່ພີ່ນ້ອງເອີຍ ຈະຕ້ອງຮ່າຍເປັນຊຸດເປັນນັ້ນໄວ້. ມາມ່າເຮົານີ້ຈັກແກັດກໍລວມເບິດ 20 ບໍ່ 20 ປາຍ 20 ແກັດນີ້ຂອງແມ່ຕູ້ 20 ປາຍ ພໍດີ 20 ເນາະ. 20 ແລ້ວກໍ ໂດຍ ເອົາມາມ່ານະ 15 ມາມ່າ 15 ຂອງແມ່ຕູ້ນະ ເອົາມາໜຶ່ງ ຂອງແມ່ເຄນະ ແມ່ເຄນະຫ້າ. ໂອ້ ໂດຍ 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 ໄປຊະເນາະ. ບາດນີ້ພີ່ນ້ອງເອີຍ ມີແຕ່ເຮົາຊິຈັດແລ້ວ ບາດນີ້ມັນເຄິ່ງມື້ເລີຍເນາະ. ເຄິ່ງມື້ ເຄິ່ງມື້ເລີຍ. ດຽວຂ້ອຍຊິສຳແຫຼະບາດນີ້. ໂດຍ ຝາກໃຫ້ຂ້ອຍບໍ່ຍາກດອກ ດຽວຂ້ອຍຈັດ ແຈງ. ໄດ້ນ້ຳປັ່ນເຮົາ. ໂດຍ ໄດ້ຂາຍຢູ່ ມີມື້ນີ້ຍັງບໍ່ທັນໄດ້ຂາຍ ວ່າອອກໄປຂ້າງນອກເດ້. ບໍ່ຢູ່ເນາະ. ເຮົາກໍໄດ້ຂາຍຢູ່ ໄດ້ມື້ລະສາມຈອກສີ່ຈອກ. ໂດຍ. ເພາະວ່າມັນກໍອາກາດຮ້ອນແລ້ວຫັ້ນນະ ກໍໄດ້ຂາຍເລື້ອຍໆຢູ່. ໂດຍ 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 ໄປຊະເນາະ ໃຫ້ເພິ່ນຈັດເປັນຊຸດເປັນຊຸດໄວ້ພີ່ນ້ອງເອີຍເນາະ. ໃຫ້ຂ້ອຍສຳ ໂອເຄ ພີ່ນ້ອງເອີຍເນາະ ກະຖືວ່າໃຫ້ທາງແມ່ອານົນເພິ່ນຈັດເຄື່ອງເນາະ ຈັດຕຽມເຄື່ອງ ໃຫ້ໃສ່ຖົງໄວ້ພີ່ນ້ອງເອີຍ ໃສ່ກະສອບເນາະ ໃສ່ໄວ້ 4 ໂລເນາະ ເຮົາຈະສັ່ງໄວ້ເປັນ 4 ໂລ 4 ໂລ ພີ່ນ້ອງເອີຍ ໃຫ້ມັນໄດ້ ເຂົ້າ 200 ໂລນະ ແມ່ນຂອງແມ່ຕູ້ອານົນນະ ຈະໄດ້ຢູ່ 50 ພີ່ນ້ອງເນາະ 50 ຊຸດ 50 ຊຸດ ພໍດີລວມກັນກັບຂອງແມ່ເຄ ກໍພໍດີລວມກັນແລ້ວກໍພໍດີ 62 ຊຸດພີ່ນ້ອງ ລວມເບິດເນາະ ຊຸດລະ 4 ໂລ ພໍດີມາໄດ້ສອງເທື່ອເນາະ ພໍໄດ້ໃຫ້ທາງເພິ່ນບັນເທົາພີ່ນ້ອງເອີຍເນາະ ບັນເທົາທຸກໄປ ກະພໍໄດ້ຢູ່ໄດ້ກິນໄປພີ່ນ້ອງເອີຍ ຊ່ອຍໆເພິ່ນໄປເນາະ ຕາມທີ່ເຮົາຂຶ້ນໄປເບິ່ງມື້ນັ້ນກະຄືວ່າແຫຼະ ທາງເຂດນັ້ນກະແມ່ນເລື່ອງເຂົ້າເນາະ ສຸດອີ່ຫຼີພີ່ນ້ອງເອີຍເນາະ ເລື່ອງເຂົ້າເລື່ອງນ້ຳນີ້ແຫຼະ ຂາດແຄນເພິ່ນກະໄດ້ພີ່ນ້ອງເອີຍເນາະ. ເອົາ ຈັ່ງໃດກະຂອບບຸນຂອບຄຸນທາງພໍ່ກັບແມ່ເນາະ ທັງສອງຫຼາຍໆເດີເນາະ ຂໍໃຫ້ຢູ່ດີມີແຮງ ມີແຕ່ຄວາມສຸກຄວາມຈະເລີນ ສຸກກາຍສຸກໃຈ ປາດຖະໜາສິ່ງໃດກະຂໍໃຫ້ໄດ້ສົມດັ່ງປາດຖະໜາເນາະ ຂໍໃຫ້ມີແຕ່ຄວາມສຸກຄວາມຈະເລີນ ສຸກກາຍສຸກໃຈ ເດີນທາງໄປໃສມາໃສກໍໃຫ້ຕະຫຼອດປອດໄພເດີແມ່ເດີເນາະ. ຂໍໃຫ້ບຸນເນາະ ທີ່ວ່າທາງແມ່ໄດ້ເຮັດໄດ້ສ້າງ ຂໍໃຫ້ຮອດໄດ້ເຖິງທາງແມ່ເດີ ຢູ່ດີມີແຮງເນາະ ໃຫ້ຄອບຄົວຢູ່ດີມີແຮງ ຢູ່ເຢັນເປັນສຸກ ສຸກກາຍສຸກໃຈເນາະ. ເອົາ ອຳລາໄປກ່ອນພີ່ນ້ອງເອີຍເນາະ ຢູ່ດີມີແຮງເດີ ສະບາຍດີ ສະບາຍດີ.